ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາພີ່ນ້ອງເນາະ. ໂທ້ ມາພົບພໍ້ກັນຕອນຄ່ຳໆ ພີ່ນ້ອງເນາະ ກັບບັນຍາກາດເຢັນໆ ພີ່ນ້ອງ ຢູ່ທີ່ບ້ານຫ້ວຍດຳ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ຢູ່ທີ່ເຮືອນໃໝ່ບ່າວນົງນີ້ແຫຼະ. ຈະຊິເປັນຈັ່ງໃດພີ່ນ້ອງເນາະ ໃຫ້ນ້ອງຊາຍເພິ່ນກໍ່ກໍຖືວ່າສຸດຍອດພີ່ນ້ອງເນາະ. ຄັກ ບໍ່ມີເງິນ ກໍເລີຍຫານ້ອງໆນີ້ແຫຼະມາຊ່ອຍພີ່ນ້ອງເນາະ. ເອົາ ກ່ອນໝົດກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍຍັງອີກບໍ່ດົນພີ່ນ້ອງເນາະ ອາທິດໜ້າ ຫຼືວ່າສີ່ຫ້າມື້ນີ້ແຫຼະ ທາງບ່າວຕຽງກໍ ຫຼືວ່າສອງສາມມື້ນີ້ແຫຼະ ບ່າວຕຽງກໍຊິລົງມາພີ່ນ້ອງເນາະ ມາລາວໃຕ້ ມານີ້ແຫຼະພີ່ນ້ອງເນາະ ມາຊ່ວຍເຫຼືອທາງລາວໃຕ້ຕື່ມພີ່ນ້ອງເນາະ. ວ່າຊິພາເພິ່ນໄປທາງໃດກໍລໍເບິ່ງລໍຊົມພີ່ນ້ອງເນາະ ລໍຕິດຕາມເບິ່ງຕາມຊົມ. ກະຍິນດີຕ້ອນຮັບສະເໝີພີ່ນ້ອງ. ນີ້ກໍຄືເຫັນແຫຼະພີ່ນ້ອງເນາະ ທັງບໍ່ວ່າຈະລາວໃຕ້ລາວເໜືອ ຍອດວິວຄືວ່າແຫຼະ ຍັງອືດໆໝົດພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍ່ພີ່ນ້ອງເນາະ ສອງມື້ສາມມື້ນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກຜາເນາະ ຫົກຜາເພິ່ນກໍ່ ແລ້ວກະຂົນດິນຈີ່ໜ້ອຍເນາະ. ບ່າວນົງໃສ່ດິນຈີ່ເອົາ ຊື້ນີ້ດິນຈີ່ຊື້ໝົດໄປ 10 ລ້ານ 11 ລ້ານເນາະ ພໍດີໝື່ນ ສອງໝື່ນ ພໍດີຖືກ 20,000 ຊື້ດິນຈີ່ນີ້ໝົດ 20,000 ເນາະ 10,000 ກ້ອນ ຫຼືວ່າ 10,000 ກ້ອນນີ້ເນາະ 10,000 ກ້ອນ ຊື້ ແຕ່ກະແຕກຢູ່ ກະບໍ່ຫຼາຍພີ່ນ້ອງເນາະ ເພາະວ່າແຂງຄັກພີ່ນ້ອງເອີຍເນາະ. ດິນຈີ່ນີ້ ນີ້ແຫຼະຊິກໍ່ພີ່ນ້ອງເອີຍເນາະ ຈັກຊິໄປຮອດໃສ ເງິນໝົດສ່ຳໃດກະຢຸດພຽງນັ້ນພີ່ນ້ອງເອີຍເນາະ. ທາງບ່າວນົງກະເຮັດສ່ຳເງິນມີກ່ອນ ເທື່ອເລັກເທື່ອນ້ອຍພີ່ນ້ອງເອີຍເນາະ ຄ່ອຍສ້າງຄ່ອຍສາ ຫາຈາກນ້ຳເຜືອກນ້ຳແຮງບ່າວນົງເອງພີ່ນ້ອງເນາະ. ບໍ່ໄດ້ນັ້ນເດີພີ່ນ້ອງເດີເນາະ ບໍ່ມີເງິນຈາກຜູ້ໃຫຍ່ເດ້ພີ່ນ້ອງ. ເງິນໂຕນີ້ກໍຈາກ FC ໝົດສູ່ຄູ່ສູ່ຄົນເນາະ ກໍແມ່ນຢູ່ ເງິນຈຳນວນໜຶ່ງກໍເງິນຜູ້ໃຫຍ່ແຫຼະ ກັບ FC ແຫຼະ ກໍແມ່ນໝົດແຫຼະພີ່ນ້ອງເນາະ. ເພາະເພິ່ນເບິ່ງໂຄສະນາໃຫ້ບ່າວນົງເນາະ ບ່າວນົງກະໄດ້ເງິນຈາກຢູທູບນຳແດ່ເນາະ ແລ້ວກະກ່ຽວກັບໂຟມກາເຟ ຈາກນ້ຳແຮງ ເອີ້ນວ່າກ່ຽວກັບໂຟມກາເຟນຳແດ່ເນາະ ທີ່ບ່າວນົງເຮັດສວນກາເຟແຫຼະ ກະໄດ້ເນາະ ມາຕື່ມກັບເງິນຢູທູບນຳແດ່. ນີ້ແຫຼະເປັນເຮືອນຈາກນ້ຳພັກນ້ຳແຮງບ່າວນົງ ແລ້ວກະ FC ຜູ້ໃຫຍ່ໃຈບຸນເພິ່ນເນາະ ຮ່ວມງານຮ່ວມແຮງກັນ ວ່າຊິໄປຮອດໃສເນາະ. ເປັນບ້ານຫຼັງແລກທີ່ບ່າວນົງໄດ້ເງິນຈາກຢູທູບ ແລ້ວກະເງິນຈາກກາເຟເນາະ. ໄປຮອດໃສບ່າວນົງກະບໍ່ວ່າເນາະ ຄ່ອຍເປັນຄ່ອຍໄປ 5-6 ປີ ຫຼື 10 ປີກໍແລ້ວແຕ່ເນາະ ແລ້ວແຕ່ ບໍ່ໄດ້ວ່າໃຫ້ມັນແລ້ວມື້ນີ້ມື້ອື່ນເນາະ ຫຼືເດືອນໜ້າ ຫຼືປີນີ້ປີໜ້າ ບໍ່ໄດ້ວ່າເນາະ ແລ້ວຍາມໃດກະຢູ່ຍາມນັ້ນເນາະ ຄ່ອຍເປັນຄ່ອຍໄປ ກັນແນວນັ້ນແຫຼະ. ກໍເລີຍໃຫ້ທາງ ຖ້າວ່າ FC ຫຼືວ່າຜູ້ໃດຢາກສ້າງຢູທູບເນາະ ກໍໃຫ້ຄຳແນະນຳໄດ້ພີ່ນ້ອງເນາະ ບ່າວນົງເປັນທີ່ປຶກສາໄດ້. ນີ້ແຫຼະຜົນງານການເຮັດຢູທູບ ກະວ່າໄດ້ບໍ່ ກະໄດ້ພີ່ນ້ອງເນາະ ຄັນປະຢັດ ຖ້າປະຢັດເຮົາກະໄດ້ ການເຮັດຢູທູບເນາະ ກະໃຫ້ແຮງຜັກດັນຂຶ້ນວ່າຄົນທີ່ຢູທູບພີ່ນ້ອງເນາະ ຄົນທີ່ຈະສ້າງຢູທູບ ຫຼືວ່າເຮັດຢູທູບ ຖ້າຜູ້ໃດມີໃຈມັກໃຈຊື່ນຊອບເນາະ ໃນການເຮັດຢູທູບນັ້ນແຫຼະ ຖ້າເຮົາມີຄວາມກະຕືລືລົ້ນເນາະ ການບໍ່ຍອມທໍ້ຍອມຖອຍເນາະ ກະໄດ້ເນາະ ເຮັດໄດ້ຫຼາຍບໍ່ ຫຼາຍຫຼືບໍ່ຫຼາຍ ມັນຢູ່ທີ່ເຮົາເນາະ. ເຮົາດຸເຮົາໝັ່ນເຮົາໄປ ເຮົາກະໄດ້ ເຮົາດຸເຮົາໝັ່ນ ເຮົາເກັບເງິນເກັບຄຳ ອອມໆລອມລິດເນາະ ເລັກນ້ອຍກະໄດ້ເນາະ. ເງິນຢູທູບກະ ມັນບໍ່ໄດ້ວ່າ ວ່າເຮົາບໍ່ຕິເງິນນ້ອຍນະພີ່ນ້ອງເນາະ ບໍ່ຄອຍວາດສະໜານະ ເຮັດຄ່ອຍເຮັດຄ່ອຍໄປ ເອີ້ນວ່າພີ່ນ້ອງເອີຍເນາະ. ບ່າວນົງກະວ່າປະສົບຜົນສຳເລັດບໍ່ ໃນການສ້າງຢູທູບ ກະສ່ຳນີ້ບ່າວນົງກະຖືວ່າກະດີເນາະ ດີ ດີ ໜຶ່ງ ດີຍ້ອນຫຍັງ ຖ້າບ່າວນົງບໍ່ເຮັດຢູທູບ ບ່າວນົງກໍບໍ່ໄດ້ຮູ້ກັບ FC ແລ້ວກໍບໍ່ໄດ້ຮູ້ນຳຜູ້ໃຫຍ່ໃຈບຸນ. ສອງ ຜູ້ທີ່ສະໜັບສະໜູນບ່າວນົງ ຊັບພອດບ່າວນົງກໍຄື FC ແລ້ວກະ ບ່າວຕຽງເພິ່ນເນາະ. ຖ້າບ່າວຕຽງເພິ່ນບໍ່ມາຫາບ່າວນົງ ບ່າວນົງກໍບໍ່ມີໃນວັນນີ້ ແລ້ວກໍບໍ່ມີເຮືອນຫຼັງນີ້ອີກພີ່ນ້ອງເນາະ. ມີຢູ່ ແຕ່ວ່າຈັກມື້ໃດພີ່ນ້ອງ ເງິນເກັບກາເຟກໍໄດ້ຢູ່ ກໍໄດ້ບໍ່ຫຼາຍນະ ພໍໄດ້ຊື້ຢູ່ຊື້ກິນພີ່ນ້ອງ ບໍ່ໄດ້ມີເງິນຈະໄດ້ເກັບໄດ້ຫຍັງດອກ ມີກໍເລັກໆນ້ອຍໆ ຢ້ານບໍ່ໄດ້ດອກເຮືອນ ຊິໄດ້ມີແຕ່ຮ້ານຫຼັງເກົ່າຫັ້ນແຫຼະ ຕາມເບິ່ງ. ແຕ່ວ່ານີ້ບ່າວນົງເຮັດນີ້ກໍແລ້ວບໍ່ ກໍຍັງບໍ່ຮູ້ພີ່ນ້ອງເນາະ. ຄ່ອຍເຮັດຄ່ອຍໄປຫັ້ນແຫຼະ ຄືບ່າວນົງວ່າຫັ້ນແຫຼະພີ່ນ້ອງເນາະ. ການເຮັດອີ່ຫຍັງກໍຕາມພີ່ນ້ອງເນາະ ເຮົາບໍ່ລຽບຮ້ອນ ບໍ່ຮຽບຮ້ອນ ເອີ້ນວ່າບໍ່ລີບບໍ່ຮ້ອນນະພີ່ນ້ອງ ເວົ້າກໍຕິດຂັດໆແດ່ໆ ຄ່ອຍເຮັດຄ່ອຍເປັນຄ່ອຍໄປ ມັນກະບໍ່ທຸກເຮົາເນາະ. ແລ້ວມື້ໃດກະໄດ້ກັນແຫຼະ. ຜູ້ໃດເຮັດຊ່ອງຢູທູບກະຖ້າມີໃຈມັກພີ່ນ້ອງເອີຍເນາະ ບ່າວນົງກະຊິແນະນຳເດີພີ່ນ້ອງເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ໜຶ່ງ ເຮົາຕ້ອງມີໃຈມັກ ສອງ ເຮົາຕ້ອງລຸຍ ເຮັດອັນໃດກໍຕ້ອງເຮັດອັນນັ້ນໃຫ້ເຕັມທີ່ພີ່ນ້ອງເນາະ. ຄືບ່າວນົງນີ້ ວຽກງານບໍ່ໄດ້ເຮັດເລີຍພີ່ນ້ອງເນາະ ຄືເຮັດວຽກສວນວຽກຫຍັງນີ້ປະເລີຍ ໄຮ່ນາຕາກ້າປະ ນີ້ເຮັດເຮືອນນີ້ຍັງຈ້າງພີ່ນ້ອງເນາະ. ບ່າວນົງເຮັດເປັນບໍ່? ກໍເປັນ ເຮັດເຮືອນນີ້ ກໍຍັງໄດ້ໝົດ ຊິໄດ້ໝົດນະ ແຕ່ວ່າບໍ່ມີເວລານະ ເຮົາຕ້ອງໄດ້ຊ່ອຍເຫຼືອສັງຄົມ ເງິນໄດ້ຈາກຍອດວິວ ຊ່ອຍສັງຄົມນຳແດ່ ຈຳນວນໜຶ່ງກໍມາເຮັດນີ້ແຫຼະພີ່ນ້ອງເນາະ ເຮັດເຮືອນຊານກິນຢາກນີ້ແຫຼະ. ແຕ່ທີ່ສຳຄັນກໍຄືເອັຟຊີເພິ່ນພີ່ນ້ອງເນາະ ທີ່ເພິ່ນເບິ່ງ ເພິ່ນເບິ່ງ ເພິ່ນໃຫ້ກຳລັງໃຈພີ່ນ້ອງເນາະ ເບິ່ງໂຄສະນາຫັ້ນແຫຼະ. ຖ້າບໍ່ມີເອັຟຊີ ບໍ່ມີຜູ້ໃຫຍ່ໃຈບຸນເບິ່ງໂຄສະນາໃຫ້ພີ່ນ້ອງເນາະ ກໍບໍ່ມີເງິນພີ່ນ້ອງເນາະ ຈາກການຊ່ວຍເຫຼືອສັງຄົມນີ້ແຫຼະ ຊ່ວຍເຫຼືອຄົນທຸກຄົນຍາກ ແລ້ວກະເງິນຈຳນວນໜຶ່ງກະມາເຮັດເຮືອນເຮັດຊານ ຊື້ຢູ່ຊື້ກິນພີ່ນ້ອງເນາະ. ກະເຮັດໃຫ້ ເອີ້ນວ່າກະ ຖ້າຜູ້ໃດຢາກເຮັດຢູທູບຫັ້ນແຫຼະ ກະສູ້ໆພີ່ນ້ອງເນາະ ໄດ້ເນາະ ຖ້າມີໃຈມັກໃຈເຮັດ ໄດ້ບໍ່? ໄດ້ເນາະ ແຕ່ວ່າໄດ້ຫຼາຍບໍ່ ແລ້ວແຕ່ເຮົາພີ່ນ້ອງເນາະ ແລ້ວແຕ່ເຮົາ ເຮົາດຸເຮົາໝັ່ນຫັ້ນແຫຼະ ຄືເຮົາໄປຮັບຈ້າງຫັ້ນແຫຼະ ເຮົາດຸເຮົາໝັ່ນ ເຮົາດຸໝັ່ນເນາະ ແລ້ວກໍເຮົາດຸເກັບລອມໆລິດ ມັນກໍໄດ້ພີ່ນ້ອງເນາະ ທຸກສິ່ງທຸກຢ່າງໄດ້ໝົດພີ່ນ້ອງເນາະ. ແຕ່ວ່າເຮົາກໍຕ້ອງສູ້ແຫຼະ ພະຍາຍາມພີ່ນ້ອງເອີຍເນາະ. ມາກັບພີ່ນ້ອງເນາະ ຈັກໃສແຫຼະ ອັນນີ້ເປັນບໍ່ ຫ້ອງວິດນີ້ແຫຼະ ເສດຫ້ອງວິດພີ່ນ້ອງເນາະ ນ້ຳກັບນ້ຳແນ່ນີ້ ເຮືອນຄົວເບິ່ງນີ້ ແຕ່ຍັງບໍ່ທັນເທ ບໍ່ທັນເທົ່າເຂົາ ຊິຫາເງິນນີ້ແຫຼະ. ອັນນີ້ກໍຈ້າງໝູ່ ຈ້າງບາດດຽວກໍແຄ່ນີ້ເນາະ ມີເດີຕົ້ນ ຈັກຕົ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 18 ຕົ້ນພີ່ນ້ອງເນາະ ຢູ່ນີ້ ແຕ່ວ່າມາລວມນີ້ກັບ ໜຶ່ງ ສອງ ສາມ ສີ່ ຍັງອີກສີ່ ເປັນ 22 ນີ້ເນາະ 22 ຕົ້ນ ລວມໝົດກັບເຮືອນຄົວ ແຕ່ວ່າຊິຊື້ອີກ ເອີ້ນວ່າຈະຊິຊື້ ຈັກຊິເທຄານ ເທເອງເນາະ ເພາະເຮັດຢູ່ນີ້ມັນກຸບລົງມາເລີຍ ໃຫ້ມັນໃຫຍ່ເລີຍນະເນາະ. ບ່າວນົງກໍຊິເອົາເຂົ້າໄປເລີຍນີ້ ມັນໄດ້ຫ້ອງໜຶ່ງເລີຍ ຊິເກາະເຂົ້າອີກໜ້ອຍໜຶ່ງ ເທນະ ເຮັດອັນດຽວເລີຍນະ ເຮັດເອົາເນາະ. ເຮືອນຄົວກັບເຮືອນໃຫຍ່ສ່ຳກັນເລີຍ ມີແຕ່ວ່າຫຼຸບໆໜ້ອຍໜຶ່ງ ບາງທີກໍສະເໝີກັນເລີຍ ກໍເບິ່ງໄປພີ່ນ້ອງເອີຍເນາະ. ຈ້າງນ້ອງ ຫຼືບໍ່ແມ່ນຈ້າງພີ່ນ້ອງ ຫານ້ອງເພິ່ນນີ້ແຫຼະເຮັດນີ້ ເພິ່ນກໍ່ກໍງາມ ງາມຢູ່ພີ່ນ້ອງເນາະ ຖືວ່າສຸດຍອດ ເພິ່ນເຮັດ ບ່າວນົງກໍຖືວ່າເພິ່ນເຮັດໄດ້ເລື່ອງງາມ. ຖ້າໄປຈ້າງໝູ່ ໂອ້ ແພງເດ້ພີ່ນ້ອງເນາະ. ບ່າວນົງກໍບໍ່ມີເງິນດອກ ຄ່ອຍເຮັດຄ່ອຍເປັນນີ້ແຫຼະ ເພິ່ນກໍຊ່ອຍ ບ່າວນົງກໍຊ່ອຍເພິ່ນຫັ້ນນະ ຕ່າງວ່າຊ່ອຍກັນດີກວ່າຫາກັນແບບບໍ່ໄດ້ໃຫ້ຫຍັງຫັ້ນນະພີ່ນ້ອງເນາະ. ພຸ້ນ ຫຼານລູກຕາ ເຮັດຫຍັງລູກ? ເຮັດຫຍັງ? ໂດຍ ເອົາ ສະບາຍດີໄໝ? ສະບາຍດີເດີລຸງເປົາ ອາປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງໝົດສູ່ທຸກຄົນ ທັງລາວ ແລະ ຝັ່ງໄທ ຕ່າງປະເທດກໍຂໍສະຫວັດດີ ສະຫວັດດີເດີ ສູ່ສາວພາດັງຕາຕໍ່ຄືເດີມ. ໂດຍ ໄປກັບບ່າວນົງແຫຼະພີ່ນ້ອງເອີຍເນາະ. ໂອ້ ແບັດກໍໝົດເລີຍ ແບັດໃໝ່ນີ້ແດງຫຶງເລີຍພີ່ນ້ອງເອີຍເນາະ. ເພິ່ນກໍຢາກໄປ ໄປໃສກໍໄປນຳພໍ່ນະພີ່ນ້ອງເນາະ. ບໍ່ໄດ້ຮຽນເດ້ ວັນເສົາ ວັນທິດ ວັນຈັນກໍຮຽນອີກພີ່ນ້ອງເອີຍເນາະ. FC ກໍເປັນຫ່ວງ ເປັນຫ່ວງ ຢ້ານເປັນໄຂ້ເປັນໜາວພີ່ນ້ອງເນາະ. ເຮັດຈັ່ງໃດ ພໍ່ພາລຸຍກໍລຸຍນຳເນາະລູກເນາະ. ໂດຍ. ຄັນເຮົາບໍ່ລຸຍກໍເຮົາກໍທຸກເດ້ ແມ່ນບໍ່? ແມ່ນ. ສູ້ຊົນແຫຼະ ໄປນຳກັນເນາະ. ໂດຍ. ໄປນຳກັນ ຫາເງິນຫາຄຳ ເຮັດຈັ່ງໃດ ເຮົາຕ້ອງດີ້ນລົນໝົດພີ່ເນາະ ບໍ່ວ່າອາຊີບໃດ. ກໍເພາະວ່າເພິ່ນເທຕົວນີ້ມັນຊິນັ້ນແດ່ພີ່ນ້ອງເນາະ ມັນບໍ່ຢາກງາມປານໃດຫັ້ນນະ ມັນຢາກຫຼຸບ ມັນຢາກໂກ່ງເງືອກເງືອກນີ້ ພີ່ນ້ອງເອີຍເນາະ. ສູງເດ້ພີ່ນ້ອງເອີຍ ເຮືອນບ່າວນົງ ແຕ່ຫຼັງນ້ອຍ ແຕ່ສຳລັບບ່າວນົງນີ້ໃຫຍ່ແຫຼະ ແຕ່ວ່າເຂົານີ້ວ່ານ້ອຍເນາະ ແຕ່ບ່າວນົງນີ້ ໂອ້ຍ ສ່ຳນີ້ກໍໃຫຍ່ແລ້ວ. ນີ້ມາຕໍ່ນີ້ເຮືອນຄົວອີກ ຍາວ ເບິ່ງຍາວພີ່ນ້ອງເອີຍເນາະ. ເຮືອນຄົວກໍ 4 ແມັດ ເຮືອນຄົວເຮັດໃຫຍ່ເຕີບ ເຮືອນຄົວເນາະ. ແລ້ວກໍຫ້ອງນ້ຳນຳ ອອກມາພີ້ ຫ້ອງນ້ຳນີ້ກໍຊິກໍ່ກ່ອນ ມື້ອື່ນຊິວ່າຫາທາງເບົາມິກເບົາຊາຍ ວ່າງນີ້ຊິມາກໍ່ນີ້ ເອົາລົງນີ້ ກໍ່ພີ່ນ້ອງເອີຍເນາະ. ກໍ່ຂຶ້ນໄດ້ສ່ຳໃດກໍເອົາດິນຖົມບາດນັ້ນ ໝົດຫຼາຍເຕີບນີ້ ເປັນຢ້ານເປັນພັນບໍ່ຈັກ ໝົດນີ້ກະດິນຈີ່ ຊິເອົາປອກນີ້ບໍ່ໄດ້ພີ່ນ້ອງເນາະ ເອົາປອກຢ້ານມັນເຕັມຫັ້ນນະ ເລີຍວ່າເອົາດິນບລັອກເອົາ ແລ້ວກໍເທມັນພີ່ນ້ອງເນາະ ເທທັບ ເທແລ້ວກໍສະບາຍ ບາງທີເຮົາກໍເຮັດຫຍັງໄດ້ນະຢູ່ນີ້. ອັນນີ້ປູກຜັກພີ່ເນາະ ແມ່ດວງຕາແຫຼະ ພັນລະຍາບ່າວນົງປູກ ນີ້ ເຈົ້າເພິ່ນປູກອີ່ຫຍັງພີ່ນ້ອງເນາະ ເຈົ້າໄດ້ຫົດຢູ່ບໍ່ນານນີ້ ປູກຜັກ ຍັງບໍ່ໄດ້ຫົດບໍ່ຈັກ ຜັກ ມີຜັກກາດມີຫຍັງນີ້ແຫຼະ ແຕ່ເພິ່ນກຳລັງຫວ່ານພີ່ເນາະ ມັນທັນແຕກດອກ. ປູກຜັກ ປູກໝາກແຕງນຳ ເບິ່ງນີ້ແມ່ນເລີຍ ມີໝາກແຕງນຳແດ່ ມີໝາກແຕງ ປູກໝາກແຕງ ແລ້ວກໍຜັກ ພີ່ນ້ອງເອີຍເນາະ ຜັກບົວ ຜັກບົວ ຫົວຫອມ. ມື້ໃດຊິແລ້ວກະລໍເບິ່ງພີ່ນ້ອງເອີຍເນາະ. ບ່າວຕຽງມາໃຫ້ຕື່ນນີ້ແຫຼະ ໂອ້ ເພິ່ນວ່າໝົດຫຼາຍເຕີບພີ່ນ້ອງເອີຍເນາະ ຄ່ອຍເຮັດນັ້ນແຫຼະ ມັນເຮັດຈັ່ງໃດ ເຮົາຕັດສິນໃຈຊິເຮັດເຮືອນນີ້ ເຮັດໄດ້ພີ່ນ້ອງເອີຍເນາະ. ເຮົາກໍຕັ້ງໃຈຖ່າຍຄລິບ ມື້ລະຄລິບສອງຄລິບພີ່ນ້ອງເອີຍເນາະ ຊ່ວງນີ້ ຈັກຊິໄປທາງໃດ ເພາະບໍ່ມີເງິນພີ່ນ້ອງເນາະ ບ່າວນົງກະໝົດລົງນີ້ແຫຼະ ບໍ່ມີເງິນຊິຊື້ ໄປຊ່ອຍເຂົາບາດນີ້ພີ່ນ້ອງເນາະ. ຊິຊື້ນ້ຳມັນລົດນີ້ມີຢູ່ ສ່ຳນ້ຳມັນລົດ ແຕ່ວ່າເງິນຊິໄປ ສົມມຸດເຮົາໄປຫາຜູ້ນັ້ນຜູ້ນີ້ ເຮົາກໍຕ້ອງຊື້ອັນນັ້ນນະພີ່ນ້ອງເນາະ ຊື້ອັນນັ້ນອັນນີ້ໃຫ້ເຂົານະ ຊື້ ເອີ້ນວ່າ ຊື້ໝົກຊື້ໝີ່ໄປນະ ໄປຢ້ຽມຢາມ ຊິໄປຊື່ໆກໍເປັນໄປບໍ່ໄດ້ເນາະ. ຊື້ນ້ຳມັນລົດນີ້ ພຽງມີເງິນແຕ່ໃສ່ນ້ຳມັນລົດນີ້ແຫຼະ ຕົວນີ້ແຕກໜ້ອຍໜຶ່ງ ຈັກພໍຈັກບໍ່ພີ່ນ້ອງເນາະ 10,000 ພໍຄັນຫ້ອງສາມຫ້ອງເດ້ ສາມຫ້ອງນອນນີ້ເນາະ ພໍເຮັດອັນສາມຫ້ອງນອນ ຍັງສາມຫ້ອງນອນ ຫ້ອງໜຶ່ງລູກສາວ ແລ້ວກະສອງຫ້ອງ ສອງຫ້ອງແມ່ເຖົ້າ ບາງທີເພິ່ນມາຢູ່ເຮົາກໍບໍ່ຮູ້ ຄັນເພິ່ນບໍ່ມາຢູ່ກະເອວາ ກະອະນາຄົດເຮົາບໍ່ຮູ້ພີ່ນ້ອງເນາະ. ບາງທີລູກກໍບໍ່ໄດ້ຢູ່ນຳກໍມີ ໄປຢູ່ນຳລູກນຳຜົວ ຄັນເພິ່ນຢູ່ດີມີແຮງພີ່ເນາະ ມັນກໍບໍ່ຮູ້ວ່າຊິຢູ່ນຳໃຜ ຄືບ່າວນົງນີ້ແຫຼະ ຍັງບໍ່ໄດ້ຢູ່ນຳພໍ່ແມ່ພີ່ເນາະ ຄືນັ້ນແຫຼະ ນີ້ແຫຼະ ກຳລັງສ້າງວ່າຊິອອກມາແບບໃດພີ່ເນາະ ກໍລອງເບິ່ງລອງຊົມ ສະໄຕກະຊົງກຸບ ຫຼືວ່າເຮືອນສີລຸ້ງພີ່ນ້ອງເນາະ ເຮືອນສີລຸ້ງ ຫຼືວ່າເຮືອນຫົວຊ້າງພີ່ເນາະ ວ່າຢ່າງໜຶ່ງຄືເຮືອນຫົວຊ້າງນີ້ແຫຼະ ຈາກນ້ຳພັກນ້ຳແຮງພີ່ເນາະ ສ່ຳນີ້ກໍພູມໃຈແລ້ວບ່າວນົງ ມີແຕ່ຕັ້ງໃຈຖ່າຍຄລິບພີ່ເນາະ ຖ່າຍຄລິບເກັບເງິນນີ້ແຫຼະ ແຕ່ເລັກແຕ່ນ້ອຍເຮັດ ມີສ່ຳໃດກໍຈ້າງເຂົາສ່ຳນັ້ນພີ່ເນາະ. ຖ້າວ່າບໍ່ໄດ້ເຮັດຢູທູບ ບ່າວນົງກະຢ້ານບໍ່ມີເຮືອນຫຼັງນີ້ເນາະ ຖ້າບໍ່ໄດ້ເຈີບ່າວຕຽງກະໜ້າຈະ ບໍ່ໄດ້ພີ່ນ້ອງເນາະ. ຜູ້ມີພະຄຸນອີ່ຫຼໍກໍຄືບ່າວຕຽງກັບ FC ພີ່ນ້ອງເນາະ ທີ່ມີພະຄຸນອີ່ຫຼໍຫັ້ນແຫຼະ. ຄືບ່າວຕຽງເພິ່ນມາ ບ່າວນົງກໍຕ້ອນຮັບເພິ່ນຢ່າງເຕັມທີ່ພີ່ນ້ອງເນາະ. ສ່ຳບ່າວນົງຕ້ອນຮັບໄດ້ ຖ້າວ່າເອີ້ນວ່າບໍ່ພຽງບໍ່ພໍ ກໍຂໍໂທດຂໍອະໄພພີ່ນ້ອງເນາະ ຖ້າວ່າມັນບໍ່ເຕັມທີ່ນະ. ແຕ່ເພິ່ນຊ່ອຍເຫຼືອບ່າວນົງຫັ້ນ ຖືວ່າສຸດໆແລ້ວພີ່ນ້ອງເນາະ ຈົນຖືວ່າໄດ້ຕັ້ງສ່ຳນີ້ ບ່າວນົງກໍດີໃຈແຫຼະ. ສ່ຳວ່າເພິ່ນຊ່ອຍແລ້ວນີ້ກໍເປັນ FC ເພິ່ນນັ້ນແຫຼະ ໄດ້ເຫັນບ່າວນົງເນາະ. ຖ້າບໍ່ມີ FC ເພິ່ນ FC ກໍບໍ່ຮູ້ຈັກບ່າວນົງເປັນເນາະ. ເວົ້າກຳມາກຳລັງນີ້ແຫຼະ ຕື່ນເຕັ້ນ ກໍດີໃຈເນາະ ໄດ້ເຫັນສ່ຳນີ້. ຄວາມຝັນຫຼາຍໆຄົນເນາະ ໃຜກໍຢາກມີນີ້ແຫຼະ. ສິ່ງສຳຄັນຄືເຮືອນຢູ່ເນາະ ສອງກໍຄືກິນຢູ່ສະບາຍເນາະ ແລ້ວກໍລ້ຽງນີ້ແຫຼະ ລ້ຽງລູກລ້ຽງເຕົ້າເນາະ ສົ່ງເສີມລູກເຕົ້ານີ້ແຫຼະ. ທີ່ສຳຄັນກໍລົດລາງບໍ່ວ່າດອກເນາະ ຄວາມຝັນໃຜກໍມີ ແຕ່ວ່າມັນກໍຄ່ອຍເຮັດຄ່ອຍເປັນຄ່ອຍໄປທຸກຢ່າງເນາະ. ບໍ່ມີໃຜຊິໄດ້ມາງ່າຍໆ ຕ້ອງສູ້ຊົນຂະໜາດເນາະ. ບ່າວນົງກໍໄດ້ ບໍ່ແມ່ນວ່າອົດກິນອົດນອນນີ້ແຫຼະພີ່ນ້ອງເອີຍເນາະ ບ່າວນົງ ກໍຄືພໍ່ແມ່ຈາກພຸ້ນແຫຼະ ເພິ່ນບອກຄ່ອຍສອນ FC ພໍ່ແມ່ເອີ້ນວ່າ FC ຢູ່ຕ່າງປະເທດ ເພິ່ນຄ່ອຍບອກຄ່ອຍສອນ ຄ່ອຍປະຢັດອອມລອມລິດ ເພິ່ນວ່າ. ເພາະວ່າບ່າວນົງກໍບໍ່ໄດ້ກິນເຫຼົ້າກິນເບຍນະພີ່ນ້ອງເນາະ ບໍ່ໄດ້ໄປຫຼິ້ນໄປທ່ຽວ ກໍເລີຍວ່າໄດ້ ຄັນຜູ້ໃດໄປຫຼິ້ນໄປທ່ຽວກໍບໍ່ຢາກໄດ້ປານໃດພີ່ນ້ອງເນາະ. ເກັບເງິນນີ້ມັນບໍ່ໄດ້ຫຼາຍເດ້ ເລື່ອງໄດ້ ໄດ້ເງິນຈາກ YouTube ແຕ່ວ່າໄດ້ຫຼາຍບໍ່ ສຳລັບບ່າວນົງນີ້ກໍຖືວ່າຫຼາຍ ເພາະວ່າເດືອນ ເກີນວັນໜຶ່ງ ສົມມຸດເນາະ ວັນໜຶ່ງເຮົາໄປຫາ ວັນໜຶ່ງ 30 ພັນເນາະ ເຮົາກໍໄດ້ບາງທີວັນລະແສນກໍມີເນາະ. ບາງທີກໍວັນມັນກໍບໍ່ໄດ້ກໍມີ ແລ້ວແຕ່. ແຕ່ສຳລັບນ້ອງຫັ້ນເຄີຍຫາມາກໍຫັ້ນແຫຼະ ຈຶ່ງໃຫ້ ເອີ້ນວ່າໃຈໃຫ້ FC ຫຼືວ່າຜູ້ທີ່ຕິດຕາມເນາະ ຢາກສ້າງ YouTube ແຫຼະ ກໍຖ້າວ່າຢາກເຮັດກໍເຮັດໂລດເນາະ. ບໍ່ຕ້ອງລິງລໍຫຍັງ ເຮັດ ເຮັດໂລດເນາະ. ເຮັດໄດ້ບໍ່ ແຕ່ເຮົາຈະພາຫວັງວ່າໄດ້ ຖ້າເຮົາເຮັດເອົາຈິງເອົາຈັງມັນກໍໄດ້ເນາະ. ເຮົາເຮັດເອົາຈິງເອົາຈັງຫັ້ນນະ ຄືບ່າວນົງເຮັດກະເອົາຈິງເອົາຈັງ ກະຖ້າວ່າເຮົາບໍ່ມີຄົນຮູ້ຈັກຄືບ່າວຕຽງນີ້ ບ່າວນົງກະບໍ່ໄດ້ເດ້. ເຮັດເອົາຈິງຈັງເລີຍ ບ່າວນົງເຮັດ 2 ປີ ຖ່າຍຄລິບລົງຄລິບຄູ່ມື້ ກະບໍ່ໄດ້ເນາະ. ຖ້າບໍ່ມີຄົນຮູ້ຈັກເນາະ ຖ້າວ່າເຮົາບໍ່ມີ ກະຍ້ອນວ່າມີຄົນຮູ້ຈັກຄືບ່າວຕຽງເພິ່ນນີ້ແຫຼະພີ່ນ້ອງເນາະ ບ່າວນົງຮູ້ຈັກ ຈັ່ງວ່າມີບ້ານຫຼັງນີ້ເນາະ. ຖືວ່າບຸນຄຸນອັນໃຫຍ່ຫຼວງຈາກບ່າວຕຽງກັບ FC ເນາະ. ຖ້າບໍ່ມີບ້ານຫຼັງນີ້ ຖ້າບໍ່ມີບ່າວຕຽງກັບ FC ກໍບໍ່ມີດອກພີ່ນ້ອງເນາະ. ມີກະເຮົາບໍ່ຮູ້ພີ່ນ້ອງເນາະ ຍັງບໍ່ມີລະ ຈັກຊິຫາມາໃສ. ກາເຟມັນກໍຊິມີຫຼາຍພີ່ນ້ອງເນາະ. ມີແຕ່ວ່າໄດ້ມາກໍຊື້ຂໍຢູ່ຂອງກິນເນາະ ຊື້ເຂົ້າຊື້ນ້ຳ ມັນຫຼາຍຢ່າງເດ້ ຊ່ອຍບ່າວນົງພາລະຫຼາຍເດ້. ທັງແມ່ເຖົ້າພໍ່ເຖົ້າ ທັງພໍ່ທັງແມ່ ທັງນ້ອງທັງນຸ່ງ ໂອ້ຍ ເຈັບຫົວພີ່ເນາະ. ຄັນເວົ້າມາເຈັບຫົວ ມີແຕ່ວ່າປ່ອຍວາງ ຖືວ່າຈົບ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນພໍ່ແມ່ພີ່ນ້ອງເນາະ. ບ່າວນົງກະຊິເດີນທາງກັບກ່ອນ ເພາະວ່າມັນມືດມັນຄ່ຳແລ້ວ. ອອກຈາກເຮືອນບ່າວຕູນເນາະ ນ້ອງຊາຍເພິ່ນເຮັດມື້ອ້າຍແດງເລີ່ມມື້ແລກເນາະ ເພິ່ນກະປະມານວ່າ ເພິ່ນວ່າທິດໜຶ່ງແລ້ວ ແຕ່ບ່າວນົງກະວ່າບາງທີ 2 ທິດ ຫຼື 3 ທິດກໍບໍ່ຮູ້ເນາະ. ເຮົາບໍ່ຮູ້ເລີຍວ່າວັນມື້ໃດເພິ່ນ ຄັນມາຕະຫຼອດກໍແລ້ວເນາະ ແຕ່ເຮົາບໍ່ຮູ້ວ່າວັນຂ້າງໜ້າມັນຊິເປັນຈັ່ງໃດ ເຮົາກໍບໍ່ຮູ້ເນາະ. ແຕ່ວ່ານ້ອງວ່າປະມານ 2 ຫຼື 3 ທິດໜ້າຈະແລ້ວ ເທຫ້ອງເທຄານຫຍັງເນາະ ເພາະເພິ່ນກໍວ່າຕັ້ງໃຈເຮັດກໍບໍ່ເຖິງພີ່ນ້ອງເນາະ. ເພາະນີ້ກໍຈົນຊິເປັນເດືອນແລ້ວເດ້ເພິ່ນເຮັດ ເພາະເຮັດເຮືອນນ້ອງເດີມແດ່ນະ ມານີ້ແດ່ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ບ່າວນົງກະຊິຈົບຄລິບພຽງນີ້ກ່ອນພໍ່ແມ່ພີ່ນ້ອງເນາະ. ມື້ນີ້ບໍ່ໄດ້ໄປ ບາງທີມື້ອື່ນເດີພີ່ນ້ອງເນາະ ຊິໄປເຮືອນນ້ອງເດີມ ຊິເຂົ້າໄປຫານ້ອງເພິ່ນຕົວະແລະຕົວະອີກ ກໍຂໍໂທດຂໍອະໄພພີ່ນ້ອງເນາະ. ມີແຕ່ມື້ອື່ນແລ້ວຊິເຂົ້າໄປ ເພາະອອກໄປທາງພຸ້ນເລີຍ ແລ້ວອອກມາທາງນີ້ເນາະ ຈັ່ງມາເບິ່ງເຮືອນແລ້ວກໍກັບເລີຍ. ຖ້າເຂົ້າມານີ້ແລ້ວກໍຊິເຂົ້າເຮືອນບ່າວຕູນ ມັນກໍຊິບໍ່ໄດ້ໄປພຸ້ນພີ່ນ້ອງເນາະ. ມີແຕ່ບ່າວນົງຊິອອກລົງໄປພຸ້ນເລີຍ ມື້ອື່ນໄປຫານ້ອງເດີມແລ້ວຈຶ່ງເຂົ້າມາຫາບ່າວຕູນພີ່ນ້ອງເນາະ ມາເບິ່ງອັບເດດໜ້ອຍໜຶ່ງ ມາເບິ່ງນຳນ້ອງເພິ່ນນີ້ແຫຼະເນາະ. ອັບເດດເຮືອນນ້ອງບອງບ່າວຕູນໜ້ອຍໜຶ່ງ ແລ້ວຈຶ່ງມາເຮືອນບ່າວນົງ. ມີແຕ່ລໍຖ້າທາງບ່າວຕຽງເພິ່ນມາພຸ້ນແຫຼະ ຈຶ່ງວ່າໄປໃສຕໍ່ພີ່ເນາະ. ເພ ພາະວ່າຈັ່ງຕອນນີ້ບ່າວນົງກັບທີມງານກໍຫາເຄສໃໝ່ກໍໄດ້ສອງສາມເຄສຊື່ໆ ແຕ່ວ່າມັນບໍ່ມີເງິນພີ່ເນາະ ທາງບ່າວນົງບໍ່ມີງົບໄປຊ່ອຍ ກໍເຮັດສ່ຳເຮັດໄດ້ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ບ່າວນົງກໍຂອບອົກຂອບໃຈ ທີ່ສຳຄັນກໍຄືຂອບອົກຂອບໃຈທັງບ່າວຕຽງທອງ ແລະກໍ FC ທຸກທ່ານເນາະ ທີ່ເພິ່ນໃຫ້ກຳລັງໃຈ ແລະກໍຊັບພອດຕະຫຼອດມາພີ່ນ້ອງເນາະ ກໍຂອບອົກຂອບໃຈຫຼາຍ ກໍຂໍໃຫ້ FC ແລະຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍທີ່ບໍ່ຂ້າມໂຄສະນາພີ່ນ້ອງເນາະ ໃຫ້ກຳລັງໃຈຕະຫຼອດມາ ແລ້ວກະບໍ່ວ່າຈະເປັນທາງແຊັດ ບໍ່ທັງວ່າຈະເປັນທາງຢູທູບເນາະ ບໍ່ວ່າຈະເປັນທາງເບີ ກະຂອບອົກຂອບໃຈຫຼາຍທີ່ສົ່ງກຳລັງໃຈໃຫ້ພີ່ນ້ອງເອີຍເນາະ. ບ່າວນົງກະຂໍອວຍພອນໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນ ພ້ອມຄອບຄົວ ສຸຂະພາບຮ່າງກາຍແຂງແຮງພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ບາຍບາຍພີ່ນ້ອງ ຄ່ຳແລ້ວ ເມືອເຮືອນເມືອຊານກ່ອນພີ່ນ້ອງເນາະ. ພົບພໍ້ກັນໃໝ່ມື້ອື່ນ ໄປ ບາຍບາຍ.